ໂຮງງານອັດສະລິຍະຊີເກີ ເໝີຍຊານ ຢູ່ນະຄອນມິງໂປ ແຂວງເຈີ້ຈຽງ ສາທາລະນະລັດປະຊາຊົນຈີນ ເປັນໂຮງງານແຫ່ງອະນາຄົດທີ່ໄດ້ນຳໃຊ້ນະວັດຕະກຳທີ່ທັນສະໄໝເຂົ້າໃນການຜະລິດໃຫ້ມີປະສິດທິພາບ ແລະ ເປັນມິດຕໍ່ສິ່ງແວດລ້ອມ. ແຂວງເຈີ້ຈຽງ ຊຶ່ງເປັນທີ່ຮູ້ຈັກກັນດີວ່າໃນນາມເປັນສູນກາງຊັ້ນນຳຂອງຈີນໃນດ້ານເສດຖະກິດດິຈິຕອນ ແລະ ການຜະລິດທີ່ທັນສະໄໝ, ເປັນບ່ອນທີ່ມີການບຸກເບີກ ແລະ ພັດທະນາຂະບວນການການຜະລິດທີ່ສ້າງສັນຂອງຈີນ. ມື້ນີ້ພວກເຮົາຈະໄດ້ໄປເບິ່ງໂຮງງານອັດສະລິຍະຂອງຊີເກີ ໃນເຂດເໝີຍຊານ ນະຄອນໜິງໂປ ເພື່ອມາເບິ່ງໂຮງງານທັນສະໄໝທີ່ໃຊ້ລະບົບອັດຕະໂນມັດໃນການຜະລິດ ແລະ ກໍສາມາດຜະລິດລົດໄຟຟ້າໄດ້ປະມານ 520 ຄັນຕໍ່ມື້ ຫຼື ຫຼາຍແສນຄັນຕໍ່ປີ. ໂຮງງານອັດສະລິຍະຊີເກີຢູ່ນະຄອນໜິງໂປ ແຂວງເຈີ້ຈຽງ ປະເທດຈີນ ແມ່ນໂຮງງານທີ່ມີລະບົບອັດຕະໂນມັດສູງ, ຊຶ່ງຖືກຂະໜານມາເປັນວ່າເປັນໂຮງງານແຫ່ງອະນາຄົດ. ໂຮງງານແຫ່ງນີ້ໄດ້ນຳໃຊ້ເຕັກໂນໂລຊີ 5G ປັນຍາປະດິດ ແລະ ລະບົບການຫຼໍ່ຂຶ້ນຮູບໂຄງເຫຼັກຂະໜາດໃຫຍ່ ເພື່ອເພີ່ມປະສິດທິພາບໃນການຜະລິດ. ທີ່ສຳຄັນແມ່ນຍັງມີຄວາມໂດດເດັ່ນໃນດ້ານການຜະລິດທີ່ເປັນມິດກັບສິ່ງແວດລ້ອມ. ໂຮງງານອັດສະລິຍະຊີເກີຕັ້ງຢູ່ໃນເຂດເໝີຍຊານຂອງນະຄອນໜິງໂປ, ຊຶ່ງເປັນສູນກາງຫຼັກຂອງກຸ່ມບໍລິສັດຈີລີ. ໂຮງງານແຫ່ງນີ້ສາມາດຜະລິດລົດໄດ້ຫຼາຍລຸ້ນພ້ອມໆກັນ, ລວມທັງລົດເກັງ, ລົດ SUV ແລະ ລົດ MPV ຫຼືວ່າລົດອະເນກປະສົງ. ໂດຍຜ່ານລະບົບເຕັກນິກການກວດສອບທີ່ທັນສະໄໝ, ລວມທັງອຸໂມງແສງເພື່ອກວດສອບຫາຈຸດບົກຜ່ອງຂອງສີລົດ ແລະ ອື່ນໆ. ຄຸນລັກສະນະທີ່ໂດດເດັ່ນຂອງໂຮງງານອັດສະລິຍະເໝີຍຊານແມ່ນກຳລັງການຜະລິດ. ປັດຈຸບັນສາມາດຜະລິດລົດໄຟຟ້າຫຼາຍກວ່າ 300,000 ຄັນຕໍ່ປີ ແລະ ສາມາດຂະຫຍາຍອອກໄດ້ຕື່ມອີກໃນອະນາຄົດ. ໂດຍການນຳໃຊ້ເຕັກໂນໂລຊີເມກາ ຫຼື ກິກາແຄສຕິງ ຫຼື ການຫຼໍ່ຊິ້ນສ່ວນຂະໜາດໃຫຍ່ດ້ວຍລະບົບຄວາມດັນສູງ, ຊຶ່ງຊ່ວຍຫຼຸດຜ່ອນຊິ້ນສ່ວນອາໄຫຼ່ລົດໄດ້ຫຼາຍກວ່າ 80 ຊິ້ນ ແລະ ຫຼຸດຮອຍເສື່ອມໄດ້ເຖິງ 400 ຈຸດ. ຊ່ວຍເພີ່ມຄວາມແຂງແຮງ ແລະ ຫຼຸດນ້ຳໜັກຂອງຕົວລົດ. ການອອກແບບລົດເນັ້ນມະນຸດເປັນສູນກາງ, ໂດຍມີການຜະລິດທີ່ສະຫຼາດ, ຍືນຍົງ ແລະ ມີປະສິດທິພາບສູງ. ສຳຄັນ, ໂຮງງານແຫ່ງນີ້ເປັນໂຮງງານທີ່ມີຮອງຮັບລະບົບ 5G, ມີລະບົບຜະລິດເອງໂດຍອັດຕະໂນມັດລະດັບສູງ, ໃຊ້ແຮງງານຄົນໜ້ອຍທີ່ສຸດ ແລະ ເຊື່ອມຕໍ່ດ້ວຍລະບົບອິນເຕີເນັດຢ່າງສົມບູນແບບ, ໂດຍການນຳໃຊ້ຫຸ່ນຍົນທີ່ມີຄວາມແມ່ນຍຳສູງໃນທຸກຂັ້ນຕອນ. ສຳລັບລົດໄຟຟ້າແຕ່ລະລຸ້ນທີ່ຜະລິດຢູ່ຈາກໂຮງງານແຫ່ງນີ້ມີ ຊີເກີ 9X ລົດ SUV ແບບຫຼູຫຼາ, ຊີເກີ 007 GT ລົດອະເນກປະສົງ ແລະ ຊີເກີ 7X ຫຼື ລົດ SUV ຂະໜາດແບບກະທັດຮັດ. ໂຮງງານຊີເກີຢູ່ເໝີຍຊານໄດ້ຮັບລາງວັນອັນສົມກຽດດ້ານລະບົບອັດຕະໂນມັດ, ລວມທັງລາງວັນວິທະຍາສາດ ແລະ ເຕັກໂນໂລຊີຂອງສະມາຄົມວິສະວະກອນຍານພາຫະນະຈີນ 2024 ສຳລັບເຕັກໂນໂລຊີການຫຼໍ່ໂຄງສ້າງແບບຄົບວົງຈອນ. ນອກຈາກນັ້ນ, ໂຮງງານແຫ່ງນີ້ຍັງໄດ້ຮັບການຢັ້ງຢືນເປັນໂຮງງານສີຂຽວ ຫຼື Green Factory ທີ່ມີເປົ້າໝາຍສ້າງຄວາມເປັນກາງທາງດ້ານການປ່ອຍກາບອນ, ໂດຍສາມາດຫຼຸດຜ່ອນການໃຊ້ພະລັງງານຕໍ່ການຜະລິດລົດໜຶ່ງຄັນໄດ້ເຖິງ 47.14 ສ່ວນຮ້ອຍ ເມື່ອທຽບໃສ່ປີທີ່ຜ່ານມາ. ນຳໃຊ້ໄຟຟ້າສີຂຽວ 100 ສ່ວນຮ້ອຍ, ໂດຍໄດ້ມີການຕິດຕັ້ງແຜງໂຊລາເຊວຂະໜາດໃຫຍ່ເຖິງ 300,000 ຕາແມັດ ເພື່ອຜະລິດໄຟຟ້າຕອບສະໜອງໃຫ້ແກ່ການຜະລິດໄດ້ຫຼາຍກວ່າ 33,000 ເມກາວັດຕໍ່ຊົ່ວໂມງຕໍ່ປີ. ອີງຕາມອົງການພະລັງງານສາກົນ, ການຫັນປ່ຽນໄປສູ່ລົດໄຟຟ້າທົ່ວໂລກ ພວມເລັ່ງຕົວຂຶ້ນຢ່າງວ່ອງໄວ, ໂດຍຄາດວ່າຂາຍຈະບັນລຸ 20 ລ້ານຄັນ, ເຊິ່ງກວມເອົາປະມານໜຶ່ງໃນສີ່ຂອງຍອດຂາຍລົດໃໝ່ທັງໝົດ. ໂຮງງານອັດສະລິຍະຊີເກີ ຖືເປັນແບບຢ່າງທີ່ສຳຄັນໃນການຕອບສະໜອງຄວາມຕ້ອງການອັນມະຫາສານນີ້ ຜ່ານນະວັດຕະກຳໂຮງງານແຫ່ງອະນາຄົດ ທີ່ມີຄວາມສຳຄັນທັງປະລິມານການຜະລິດທີ່ສູງ ຄວບຄູ່ໄປກັບຄວາມຍືນຍົງ ແລະ ປະສິດທິພາບດ້ານຕົ້ນທຶນ. ສຸພັກສອນ ສິລາເພັດ ລາຍງານຈາກເມີຍຊານ ແຂວງເຈີ້ຈຽງ ປະເທດຈີນ.